ສະບາຍນ້ອງລອຍ. ຄືບໍ່ເຫັນເຮັດຕໍ່ເລີຍ ບາງຫຼັງພື້ນໜາມໄຟນະ. ຈັກຂອງເຂົາ. ຊິຂຶ້ນໄປດັງຢູ່ພີ້ເດ້. ບໍ່ ເພິ່ນນັ່ງຢູ່ຕາລາງ. ນັ່ງຢູ່ຕາລາງ ເອົານັ້ນຂຶ້ນໄປໄວ້ ເຮັດບ່ອນໄວ້ຖ້ວຍໄວ້ບ່ວງ. ໂດຍ. ໃຫ້ເຮັດໃຫ້ມັນແລ້ວແຫຼະ ບອກຜົວແຫຼະ ເຮັດຫຍັງກໍມີແຕ່ປະໄປເລື້ອຍໆ ຂອງເຈົ້າຂອງ ວຽກເຈົ້າຂອງບໍ່ແລ້ວ ປະໄປເລື້ອຍໆ. ແມ່ນບໍ່ ປະໄປເລີຍ ຍັງບໍ່ໄດ້ແລ້ວເລີຍ. ຍັງບໍ່ແລ້ວແນ່ ຈັ່ງວ່າ ອັນນັ້ນກໍຄຳບໍ່ລາວບໍ່ພາເຮັດຫຍັງກໍຊິບໍ່ຂຶ້ນຊ່ຳນັ້ນດອກ. ອັນນີ້ຍັງຄືເກົ່າ. ໂດດເທາະນະ ທາຍ. ຍັງຄືເກົ່າ. ພໍແລ້ວ ພໍແລ້ວ. ກິນເບິດແລ້ວນະນ້ອງລອຍ ຊິພໍເຮັດຫຍັງ? ກິນເບິດແລ້ວ ພໍເຮັດຫຍັງ? ຕອນນັ້ນວ່າພໍແລ້ວ ພໍແລ້ວ ຫຍິບໃສ່ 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 ຫຍິບໃສ່. ໂອ້ຍ ຢ່າຫົວນ້ອງລອຍເດີ. ກິນຂອງລູກມາ ລູກໃຫ້ຊື້ບັດນີ້. ຖ້າບໍ່ມີຜູ້ຊື້ມາໃຫ້ກິນນີ້ ເອົາໃສກິນບັດ? ບໍ່ມີ. ບໍ່ມີ. ບໍ່ມີເລີຍ. ເຮັດແນວໃດສະບັດນີ້? ເຮັດແນວໃດ? ຕ້ອງໄປອັນ ໄປເຊົ້າບໍ່ແດງເດີ ຫົດອັນ ຫົດຜັກບັດນີ້ມັນອັນນັ້ນແຫຼະ ມັນແດດແລ້ວ. ແດດແລ້ວ. ແມ່ນ. ມັນຊຸ່ມຢູ່. ຫົດຢູ່ບໍ່ເຊົ້ານີ້? ມື້ເຊົ້ານີ້ຍັງ. ຮະ ບໍ່ໄດ້ຫົດມັນກໍບໍ່ງາມເດ້ຜັກ ມັນກໍຈັກໜ້ອຍມັນຕາຍເດ້. ຕອນແລງກໍຊິຫົດ. ຕອນແລງພຸ້ນ. ຕອນແລງພຸ້ນ. ມື້ເຊົ້ານີ້ມັດເຂົ້າ. ເຊົ້ານີ້ມັດເຂົ້າ. ເຈົ້າຊິໄປໃສ? ໄປຍ່ຽວແລ້ວ. ເອົ້າ ວ່າ ໄປເຮັດໃສ່ FC ແມ ກິນຈົນຈອກທັງປາກ ຄວາມເວົ້າວ່າອີ່ມ ອີ່ມ. ນາງລອຍນີ້ ເບິ່ງ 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 ຈັດການນະນາງລອຍນີ້. ຂະໜົມບໍ່ໝົດ ນາງລອຍຊິອີ່ມ. ເຈົ້າກິນໃຫ້ມັນເບິດນະເນາະ. ຜົວຈະເອີ້ນອີກເດ້ ເອີ້ນອີກເດ້ ຍັງກ່ຽວເຂົ້າຢູ່ຮິມດອນພຸ້ນເບິ່ງ. ເອີ້ນເຈົ້າກໍຈັກນາງລອຍ. ຈັກເວົ້າພາສາ ຈະເວົ້າແມ່ພາສາຊຸມເຈົ້ານະ ປ້າລຸງບໍ່ເຂົ້າໃຈ. ມາພີ້ ຂຶ້ນມາພີ້. ຂຶ້ນມາກ່ອນເລັວໆ. ເຈົ້າວ່າລາວຊິມາຢູ່ບໍ່ມື້? ໃຜ? ຜົວເຈົ້າ. ບໍ່ມາ. ຄ່ຳບໍ່ລາວວ່າ? ຄ່ຳພຸ້ນ. ອໍ. ໄດ້ກົບຈັກໂຕ ກົບໄລ່ຄືນ? ສອງໂຕ. ສອງໂຕ. ບໍ່ໄດ້ກິນເດີ ຄ່ຳພຸ້ນ. ຍັງບໍ່ໄດ້ກິນຢູ່. ຕອນແລງຊິກິນ. ຕອນແລງຊິກິນ. ຕອນເວັນໄດ້ກິນຫຍັງຕອນເວັນ? ກິນຈິລໍ. ຕອນເວັນກິນຈິລໍ. ເອົາມາແຕ່ໃສຈິລໍນະ? ສຽງຜົວເຈົ້າແນ່ ຂ້ອຍຈື່ຢູ່. ຢູ່ໃສ? ໂອ້ ຢູ່ທາງຮິມດອນ ໄປກ່ຽວເຂົ້າ. ແມ່ນບໍ່? ຈະຊ່ອງຫຍັງນາງລອຍ? ຊ່ອງເບິ່ງຜົວກ່ອນ. ໂອ້ຍ ຜົວ. ຊ່ອງເບິ່ງຜົວ. ຊ່ອງເບິ່ງອີຫຍັງ ປານບໍ່ເຄີຍເຫັນຜົວ. ຮະ? ເຈົ້າບໍ່ເຄີຍເຫັນບໍ່ຜົວເຈົ້ານະ? ເ ຄີຍເຫັນ. ນັ່ງງາມໆແດ່ ນັ່ງຈະດີແດ່. ເບິ່ງ ເອົາໄມ້ແສ້ມາແດ່ບຸນເພັງ ເອົາໄມ້ແສ້ມາ. ນັ່ງງາມໆແມ. ເອົາໄມ້ແສ້ມາຢູ່ ຊິຈັດການແມ່ເຈົ້າ. ເອົາໄມ້ແສ້ມາ ຊິຈັດການແມ່ເຈົ້າ. ນັ່ງບໍ່ງາມ ຖືກໄມ້ແສ້ໂລດ ແປະໂລດ. ຢ້ານບໍ່ນາງດອຍ? ເຈົ້າຢ້ານຢູ່ບໍ່? ຢ້ານແລ້ວ. ແມ່ນບໍ່? ຢ້ານແຕ່ບ່າວລາວບໍ່ຈັກ? ບ່າວວຽງບອກແນວໃດກໍຍັງຄືເກົ່າ. ໄປເຫັນບ່າວລາວມານີ້ ແລ່ນເກັບເບິດໄດ໋ນຳ. ແມ່ນບໍ່ນ້ອງລອຍ? ຂ້ອຍມາເຈົ້າບໍ່ຢ້ານຂ້ອຍບໍ່? ຢ້ານຄືກັນ. ຢ້ານຄືກັນຕິ. ໄປໃສນັ້ນນະ? ອີ່ມແລ້ວ ອີ່ມແລ້ວ. ເອົາກັນພອຍມາກວດຢູ່ນີ້ ຈັກໜ້ອຍມົດຊິຂຶ້ນມາຕຶກຂະໜົມນີ້. ມາກວດໄວ້ຕິ. ກວດໄປພຸ້ນເດີ. ຄວາມລູກນອນກະຫາເຮັດວຽກເຮັດຫຍັງ ຊັກແລ້ວບໍ່ເສື້ອຜ້າແພ ໃຫ້ມັນໄດ້ຢາກຕາຍ. ສົ້ງໂຕນຳເຈົ້າ ຂ້ອຍເຫັນນຸ່ງຫຼາຍມື້ແລ້ວ. ຍັງບໍ່ໄດ້ແດດ ມີຄວາມບໍ່ໄດ້ຊັກ ໃຫ້ມັນແດດ. ສົ້ງມັດເຂົ້າບໍ່? ສົ້ງມັດເຂົ້າ. ບໍ່ແມ່ນເຈົ້າບໍ່ມັດ? ຮະ? ຍັງບໍ່ວຽງ. ຮະ? ຂ້ອຍຊິໄປຫ້ອງນ້ຳກ່ອນ. ເອົາແລ້ວບາດນີ້ ນັ່ງຖ່າຍຄລິບຢູ່ ຢາກໄປຫ້ອງນ້ຳແລ້ວບາດນີ້. ເອົາໄປ ໄປ. ໂອ້ ນາງດອຍນີ້. ເອົາໄມ້ຂ້ອຍມາ. ໃຊ່ ຈັກໜ້ອຍໄປຕົດໃສ່ໄມ້ບ່າວຈ້ອຍນະ ພໍແຮງອີກ FC ຊິວ່າລະ ນາງດອຍ. ພີ່ນ້ອງ ເນາະ ພີ່ນ້ອງເນາະ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ. ໂອ້ ເພິ່ນກັນຫ້ອງພີ່ນ້ອງ ເພິ່ນຊິເອົາຜີມາ ເພິ່ນວ່າ. ນີ້ແຫຼະພີ່ນ້ອງເນາະ ເພິ່ນຊິເອົາຜີມາ ເພິ່ນວ່າ. ຜູ້ທາງນ້ອງລອຍໄປຫ້ອງນ້ຳບໍ່ ໄປໃສບໍ່ຈັກ ພີ່ນ້ອງເອີຍ. ເບິ່ງສວນຜັກສວນຫຍ້າພີ່ນ້ອງ. ຜັກເປັນແລ້ວບໍ່ ຜັກນາງລອຍ? ອໍ ເດ້ ສວນຜັກບົວກໍມີ ຜັກກໍເລີ່ມອອກແລ້ວພີ່ນ້ອງ ເລີ່ມອອກເລີ່ມຫຍັງແລ້ວເນາະ. ນີ້ແຫຼະພີ່ນ້ອງເອີຍເນາະ ທາງເຮືອນນາງລອຍ. ນີ້ແຫຼະພີ່ນ້ອງ ມາອັບເດດ ມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ທາງບ່າວຈ້ອຍກໍບໍ່ໄດ້ເຂົ້າມາກະຫຼາຍມື້ເຕີບເລີຍພີ່ນ້ອງເອີຍເນາະ. ມື້ນີ້ກໍມີໂອກາດເຂົ້າມາຫາເນາະ. ນີ້ເພິ່ນເຮັດບ່ອນໄວ້ເຄື່ອງໄວ້ຂອງພີ່ນ້ອງເນາະ. ໂອ້ ແຕ່ບໍ່ຮູ້ວ່າຊິແລ້ວບໍ່ ຫຼືວ່າຊິໄວ້ເທົ່ານີ້ພີ່ນ້ອງເອີຍ. ບ່ອນໄວ້ຖ້ວຍໄວ້ບ່ວງເພິ່ນວ່າ. ອີຫຍັງ ເຮັດບ່ອນໄວ້ບ່ວງໄວ້ຖ້ວຍ. ໄດ້ກົບສອງໂຕແລ້ວວ່າ ນາງດອຍ ຫ້າໂຕພຸ້ນ. ພໍນ້ຳໃຊ້ປະຈັງ. ກົບມັນກໍຊິຕາຍຫາຍ. ມັນກໍແຫ້ງເດ້ແບບນີ້ເນາະ. ເອົານ້ຳໃສ່ ເອົານ້ຳໃສ່. ກົບມັນບໍ່ມີນ້ຳ ມັນແຫ້ງ ມັນຕາຍ. ກົບມັນແຫ້ງ. ໂອ້ ພີ່ນ້ອງເອີຍ ເບິ່ງໄປ ຕົ້ນມະມ່ວງເພິ່ນປູກ ໄດ້ຫ້າໂຕ ກັບຂຽດນະ ກໍຫຼາຍແລ້ວ ໄດ້ສອງສາມປີ້ງ ຜູ້ຂຽດນຳຂອງຢູ່ເທິງ ຄືວ່າຈະຫາກິນ. ມື້ນີ້ເມຍບໍ່ຈົ່ມປານໃດ ມື້ນີ້ມີຂອງກິນ ມີຂອງຢູ່ຂອງກິນເນາະ. ແມ່ນ. ເພິ່ນກໍໄດ້ຮື້ເດ້ພີ່ນ້ອງເນາະ. ນີ້ແຫຼະ ທາງອ້າຍບຸນເກິ່ງເພິ່ນກໍບໍ່ໄດ້ຢູ່ເດ້ພີ່ນ້ອງ ເພິ່ນກໍໄປຫາຢູ່ຫາກິນ ເອີຍ ໄປກ່ຽວເຂົ້າ ເພິ່ນວ່າໄປກ່ຽວເຂົ້າພີ່ນ້ອງເນາະ. ລາວຍັງບໍ່ໄດ້ເກັບ ຍັງຄືເກົ່ານະພີ່ນ້ອງ ເພາະວ່າເພິ່ນຍັງບໍ່ໄດ້ເກັບເຄື່ອງເກັບຂອງ ເພິ່ນຍັງໄປກ່ຽວເຂົ້າ ເພາະວ່າໄປກ່ຽວເຂົ້ານຳບ້ານນຳເມືອງເພິ່ນນັ້ນແຫຼະເນາະພີ່ນ້ອງ. ນີ້ແຫຼະ ທາງເຮືອນທາງຊານເພິ່ນ ກໍຖືວ່າເບິ່ງໄປເລື້ອຍໆນີ້ແຫຼະພີ່ນ້ອງເນາະ ວ່າຊິເປັນຈັ່ງໃດກໍລອງເບິ່ງ ພິຈາລະນາເບິ່ງພີ່ນ້ອງເນາະ FC ກໍໄດ້ ທຸກຄົນທຸກທ່ານເນາະ ເປັນກຳລັງໃຈໃຫ້ ນີ້ແຫຼະພີ່ນ້ອງເນາະ ມາເຈີກັນ ມາຖ່າຍລອບໆບ້ານ ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ວ່າທາງບ້ານອ້າຍບຸນເກິ່ງພີ່ນ້ອງເນາະ ຫຼັງຈາກຝົນ ໂອ້ ກໍມີອ້າຍເປັນນ້ຳກິນ ໂອ້ ບໍ່ປິດໄວ້ພີ່ນ້ອງ ມີຮອດແມງໄມ້ແມງຕອກ ຕົກລົງເລີຍພີ່ນ້ອງ ໂອ້ ມີຮອດແມງໄປຊັ້ນ ບໍ່ປິດບໍ່ປັດ ນ້ຳກິນເພິ່ນກໍໄດ້ພີ່ນ້ອງ ຄືວ່ານັ້ນແຫຼະ ເພິ່ນບໍ່ປິດບໍ່ປັດ ມັນຫາຜ້າມາປິດເນາະພີ່ນ້ອງ ນີ້ແຫຼະພີ່ນ້ອງເອີຍເນາະ ທາງນ້ອງລອຍ ບ້ານອ້າຍບຸນເກິ່ງພີ່ນ້ອງເນາະ ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈແຮງເຊຍໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ ທາງໝໍຈ່ອຍກໍໄດ້ເຂົ້າມາຢ້ຽມມາຢາມ ຖາມຂ່າວເນາະ ກະໄດ້ຊື້ຂະໜົມເຂົ້າຕົ້ມທີ່ວ່າທາງອ້າຍເພິ່ນຝາກເງິນມາໃຫ້ໝໍຈ່ອຍ ມາຊື້ຂອງມາຝາກນ້ອງບຸນເພັງເນາະພີ່ນ້ອງເນາະ ໝໍຈ່ອຍກະໄດ້ຊື້ຂອງຊື້ຫັ້ນຊື້ນີ້ແຫຼະມາເນາະ ກະພໍດີໝົດພໍດີ ກໍຂອບບຸນຂອບຄຸນນຳທາງອ້າຍເພິ່ນເນາະ ທີ່ຢູ່ໃສລະ ຢູ່ປະເທດໄທບໍພີ່ນ້ອງເນາະ ທີ່ວ່າເພິ່ນໄດ້ຊື້ຂະໜົມເຂົ້າຕົ້ມມາໃຫ້ທາງນ້ອງບຸນເພັງ ເພິ່ນກະອີ່ຕົນສົງສານເນາະ ກະໄດ້ຊື້ເປັນທີ່ຮຽບຮ້ອຍເດີອ້າຍເດີ ຈັ່ງໃດກະເບິ່ງຄລິບເອົາເນາະ ເພາະວ່າໝໍຈ່ອຍກະໄດ້ມີໂອກາດເຂົ້າມາຫາທາງນ້ອງເພິ່ນມື້ນີ້ເນາະ ເພິ່ນກະຊິເອົາຜີມາເອົາຫຍັງມາແລ້ວແຫຼະເນາະ ໂອເຄພີ່ນ້ອງເນາະ. ນີ້ແຫຼະ ທາງໝໍຈ່ອຍກໍໄດ້ມາຢູ່ຮອດຊານນ້ອງລອຍເພິ່ນເນາະພີ່ນ້ອງ.